ຈາກທີ່ວ່າຂ້ອຍໄດ້ລໍຖ້າມາປະມານ 2-3 ນາທີເນາະ ກໍຄືເງິນກໍໄດ້ເຂົ້າມາເປັນທີ່ຮຽບຮ້ອຍ ຖານະກໍຂຶ້ນໃນການຈ່າຍເນາະ. ດຽວເຂົ້າໄປເບິ່ງໃນກະເປົາ Binance ຂອງຂ້ອຍກັນເລີຍ. ໂອເຄ ນີ້ກໍຄືເງິນຝາກເຂົ້າມາໃນກະເປົາ Binance ຂອງຂ້ອຍເນາະ ທີ່ 38.56 USDT ເນາະທຸກຄົນເນາະ. ໂອເຄ ສະບາຍດີເພື່ອນໆໝົດທຸກຄົນທີ່ວ່າເຂົ້າມາຮັບຊົມຄລິບນີ້ເນາະ. ໃນຄລິບນີ້ກໍຢູ່ກັບເວັບໄຊຂອງ skydenmedia.com ເຊິ່ງເວັບໄຊນີ້ຂ້ອຍກໍໄດ້ເຮັດຄລິບຫຼາຍໆຄລິບລົງໄປນະ ບໍ່ວ່າຈະເປັນວິທີການສະໝັກ, ວິທີການເຕີມ, ວິທີການຖອນຫຍັງຕ່າງໆເນາະ. ເຊິ່ງເວັບໄຊນີ້ຂ້ອຍກໍໄດ້ຖອນມາແລ້ວໜຶ່ງຄັ້ງເນາະ. ເຊິ່ງຂ້ອຍຖອນຄັ້ງລ່າສຸດແມ່ນວັນທີ 10 ເດືອນ 1 ປີ 2025 ເນາະທຸກຄົນເນາະ. ແລ້ວມາມື້ນີ້ວັນທີ 24 ເດືອນ 1 ຂ້ອຍກໍຈະໄດ້ຖອນອີກເນາະ. ເຊິ່ງຄັ້ງທຳອິດຂ້ອຍໄດ້ຖອນໄປທີ່ 770,000 ກີບເນາະ ແລ້ວຍອດກໍໄດ້ສະສົມຂຶ້ນມາຢູ່ທີ່ 796,955 ກີບ. ເຊິ່ງຂອງຂ້ອຍແມ່ນຢູ່ໃນ VIP 2 ຖອນຂັ້ນຕ່ຳແມ່ນຢູ່ທີ່ 346,500 ກີບ ແລ້ວ VIP 1 ຖອນຂັ້ນຕ່ຳທີ່ 77,000 ກີບ ແລ້ວ VIP 3 ຖອນຂັ້ນຕ່ຳ 1,039,500 ກີບ. ເວລາຖອນແມ່ນ 10 ໂມງເຊົ້າຫາ 6 ໂມງແລງ ເວລາແມ່ນຈັນຫາວັນສຸກເນາະທຸກຄົນເນາະ. ວັນເສົາວັນອາທິດແມ່ນຍົກເວັ້ນໃນການຖອນ. ສຳລັບໃນການຖອນອອກຈາກເວັບໄຊ skydenmedia.com ແມ່ນເປັນ USDT ເຄືອຂ່າຍຂອງ TRC20. ທຸກໆຄັ້ງທີ່ຖອນແມ່ນຈະເສຍຄ່າທຳນຽມ 2% ເນາະ. ເຊິ່ງເວັບໄຊນີ້ຂ້ອຍໄດ້ເຕີມໄປຢູ່ທີ່ 1,485,000 ກີບ ແລ້ວຂ້ອຍໄດ້ຖອນອອກໄປ 770,000 ກີບແລ້ວ. ຖ້າວ່າຂ້ອຍຖອນຄັ້ງນີ້ອີກ 700,000 ຂ້ອຍກໍຈະໄດ້ທັງທຶນ ແລະ ກຳໄລມາໜ້ອຍໜຶ່ງເນາະ ພາຍໃນບໍ່ຮອດ 1 ເດືອນເນາະທຸກຄົນເນາະ. ເຊິ່ງຂ້ອຍໄດ້ເຕີມເງິນລ່າສຸດແມ່ນວັນທີ 26 ເດືອນ 12 ແລ້ວມື້ນີ້ກໍວັນທີ 24 ເດືອນ 1 ເນາະ ປະມານ 1 ເດືອນເຕັມ ຂ້ອຍໄດ້ທັງທຶນ ແລະ ກຳໄລມາ. ແລ້ວສຳລັບລາຍລະອຽດຕ່າງໆ ແມ່ນຂ້ອຍຈະບໍ່ເວົ້າຄືນຫຼາຍເນາະ ມີແຕ່ວ່າໃຜທີ່ວ່າສົນໃຈກໍລອງທັກເຂົ້າມາຫາຂ້ອຍສ່ວນໂຕ ຫຼືວ່າຈະສຶກສາຄລິບໃນ YouTube ຂອງຂ້ອຍນີ້ ເຊິ່ງຂ້ອຍກໍໄດ້ປ່ອຍໄປຫຼາຍຄລິບແລ້ວເນາະ. ເຊິ່ງເວັບໄຊນີ້ມັນເປັນເວັບໄຊເບິ່ງຮູບເງົາເນາະ ສັ້ນໆ ພາຍໃນ 10 ວິເນາະ. ເຊິ່ງຂອງຂ້ອຍແມ່ນ VIP 2 ຂ້ອຍຈະສາມາດເບິ່ງໄດ້ 12 ຄັ້ງຕໍ່ມື້ ຈະມີລາຍໄດ້ຢູ່ທີ່ 49,500 ກີບຕໍ່ມື້ເນາະທຸກຄົນເນາະ. ໂອເຄ ກ່ອນທີ່ຈະຖອນແມ່ນຂ້ອຍຈະໄປເຮັດວຽກໃຫ້ທຸກຄົນໄດ້ເບິ່ງກັນເລີຍວ່າມັນເຮັດຈັ່ງໃດເນາະ. ໃຫ້ທຸກຄົນເຂົ້າມາໃນໜ້າບ້ານ ແລ້ວກະເລື່ອນຂຶ້ນ ໃຫ້ທຸກຄົນກົດເຂົ້າ VIP 2 ເນາະ. ຖ້າວ່າທຸກຄົນຢູ່ໃນ VIP 2 ຫຼືວ່າໃຜທີ່ວ່າຢູ່ໃນ VIP 3 ກໍກົດເຂົ້າ VIP 3 ນີ້ກົດເຂົ້າໄປເລີຍ. ຫຼັງຈາກນັ້ນເຮົາຄລິກເຂົ້າເບິ່ງໃນວິດີໂອ ເຮົາກໍເບິ່ງໄປຈົນຄົບ 10 ວິເນາະທຸກຄົນເນາະ. ມັນຈະມີເວລາໃຫ້ເຮົາເຫັນຢູ່ນີ້ເນາະ. ຖ້າວ່າຄົບ 10 ວິແລ້ວເຮົາກໍກົດສົ່ງ. ໂອເຄເນາະ ສຳລັບໃນການເຮັດວຽກກໍຈະມີປະມານສ່ຳນີ້ເນາະ. ຄືຂອງຂ້ອຍ VIP 2 ຂ້ອຍສາມາດເຮັດໄດ້ 12 ງານ ແຕ່ວ່າຂ້ອຍເຮັດໄປແລ້ວໜຶ່ງງານ ກໍເຫຼືອ 11. ໂອເຄ ດຽວຂ້ອຍຈະເຮັດງານໃຫ້ທຸກຄົນໄດ້ເບິ່ງຈົນເບິດ ແລ້ວຂ້ອຍຈະກົດຖອນໃຫ້ທຸກຄົນໄດ້ເບິ່ງ. ໂອເຄ ຫຼັງຈາກທີ່ວ່າຂ້ອຍເຮັດວຽກຄົບຢູ່ທີ່ 12 ງານເນາະ ກໍຖືວ່າສຳເລັດໄປ. ງານທີ່ຄົງເຫຼືອກະເຫຼືອສູນເນາະ. ຫຼັງຈາກນັ້ນເງິນຂອງຂ້ອຍກໍຈະເພີ່ມຂຶ້ນຢູ່ທີ່ 846,455 ກີບເນາະ. ໂອເຄ ແລ້ວຂ້ອຍຈະມາກົດຖອນໃຫ້ທຸກຄົນໄດ້ເບິ່ງກັນເລີຍ. ເຮົາກໍກົດເຂົ້າມາບ່ອນຖອນເງິນ. ຫຼັງຈາກນັ້ນໃຫ້ເຮົາໃສ່ຈຳນວນທີ່ຈະຖອນ ຄືຂ້ອຍຈະຖອນຢູ່ທີ່ 846,000 ກີບເນາະ. ຄ່າທຳນຽມການຖອນແມ່ນ 16,920 ກີບ. ເງິນທີ່ໄດ້ຮັບຕົວຈິງທີ່ 39.34 USDT ເນາະ. ຫຼັງຈາກນັ້ນເຮົາໃສ່ລະຫັດການຖອນເລີຍ. ສຳລັບເລກທີ່ກະເປົາແມ່ນໃຜທີ່ວ່າຍັງບໍ່ທັນໄດ້ເຄີຍຖອນແມ່ນມັນຈະໃຫ້ຜູກແຫຼະ. ສຳລັບໃຜທີ່ວ່າຜູກແລ້ວກະມັນຈະຂຶ້ນມານີ້ໂອໂຕ້ເລີຍ. ໂອເຄ ເຮົາໃສ່ລະຫັດການຖອນເລີຍ. ຫຼັງຈາກນັ້ນເຮົາກົດສົ່ງ. ໂອເຄ ມັນກໍຂຶ້ນບັນທຶກການຖອນຢູ່ທີ່ໜ້າຂອງບັນທຶກການຖອນ. ຫຼັງຈາກນັ້ນເຮົາລໍຖ້າກັນເລີຍວ່າມັນໃຊ້ເວລາດົນປານໃດເນາະ. ແຕ່ວ່າທີ່ຜ່ານມາຂ້ອຍຖອນແມ່ນບໍ່ກາຍ 2 ນາທີເນາະ. ໂອເຄ ເຮົາລໍຖ້າກັນເລີຍ. ໂອເຄ ຫຼັງຈາກທີ່ວ່າຂ້ອຍໄດ້ລໍຖ້າມາປະມານ 2-3 ນາທີເນາະ ກໍຄືເງິນກໍໄດ້ເຂົ້າມາເປັນທີ່ຮຽບຮ້ອຍ ຖານະກໍຂຶ້ນໃນການຈ່າຍເນາະ. ດຽວເຂົ້າໄປເບິ່ງໃນກະເປົາ Binance ຂອງຂ້ອຍກັນເລີຍ. ໂອເຄ ນີ້ກໍຄືເງິນຝາກເຂົ້າມາໃນກະເປົາ Binance ຂອງຂ້ອຍເນາະ ທີ່ 38.56 USDT ເນາະທຸກຄົນເນາະ. ເຊິ່ງໃຊ້ເວລາໃນການຖອນປະມານ 3 ຫາ 5 ນາທີເນາະ ໃນການຖອນຄັ້ງນີ້. ໂອເຄເນາະ ກໍຖືວ່າໃນການຖອນຄັ້ງນີ້ກໍຖືວ່າຍັງເຂົ້າເປັນທີ່ຮຽບຮ້ອຍແລ້ວທຸກຄົນເນາະ. ຖືວ່າຍັງເຂົ້າປົກກະຕິ ແລ້ວກໍເຂົ້າໄວຄືເກົ່າເນາະ. ສຳລັບໃຜທີ່ວ່າສົນໃຈກໍລອງເຂົ້າມາສຶກສາກັນເບິ່ງເນາະ. ສຳລັບເວັບໄຊນີ້ກໍຖືວ່າກຳລັງເລີ່ມເປັນທີ່ນິຍົມແລ້ວເນາະ ສຳລັບໃຜທີ່ວ່າເຂົ້າມາໃນຊ່ວງນີ້ ຊຶ່ງຂ້ອຍກໍໄດ້ຫຼິ້ນມາກໍປະມານເດືອນໜຶ່ງເນາະ ກໍປະມານ 30 ວັນແລ້ວທີ່ວ່າຂ້ອຍຫຼິ້ນມາເນາະ. ສຳລັບໃຜທີ່ວ່າສົນໃຈກໍເຂົ້າມາສຶກສານຳກັນເບິ່ງ. ໂອເຄເນາະ ສຳລັບຄລິບນີ້ກໍຈະຂໍຈົບພຽງເທົ່ານີ້.